ອໍ ໂຕເດັກນ້ອຍໆຊ່ວຍກັນເນາະ ລູກເຕົ້າຊ່ວຍກັນຫຼາຍຄົນ. ຜູ້ມາແຕ່ ມີໂຕໃຫຍ່ໆ ຫຼາຍແຫຼະຊ່ຳນີ້. ດີທ່ານຜູ້ຊົມເນາະ ເຂົາເຈົ້າໃຊ້ໃຫ້ມັນເກີດປະໂຫຍດເນາະ ໃນໃດເຂົາເຈົ້າຊື້ທໍ່ມາແລ້ວກະຈະມາສຸບໃສ່ຫົວນີ້ ຖ້າໃຜຢາກ ເຂົາເຈົ້າຊື້ມາແຕ່ໃນເມືອງ ເອົາໃນມັນມາຫວ່ານ ແລ້ວເຂົາເຈົ້າເອົາໃສ່ຝຸ່ນ ຍາມແລ້ງເອົາລົດຈັກລົງໄດ້ ລົດໃຫຍ່ລົງພີ້ ເປັນເຈັດເດີເນາະ ຕົວນີ້ເອິດເດີ ອອດເດີ ອອດ. ສະບາຍດີທ່ານຜູ້ຊົມ ສະບາຍດີ ບັນຍາກາດຍາມແລງໆເນາະ ຕອນນີ້ມາຕົກຢູ່ທີ່ບ້ານທາງແບ້ງເນາະ ຕົງໄປເສັ້ນນີ້ຈະເປັນທາງໄປນ້ຳຈະລາເນາະ ລົງໃສ່ພຸ້ນລະ ກະເຕາະ ຫຼືວ່າລ້ຽວໄປທາງນາເພັງລານກໍໄດ້ ແຕ່ເສັ້ນທາງຕົວນີ້ຈະເປັນເສັ້ນທາງໄປຫາບ້ານກະອີ ຫຼືວ່າເຮົາລົງໄປໃສ່ອັນພຸ້ນແຫຼະ ບ້ານເຕີງບ້ານຕອງ ໃສ່ຈະລຸທັບລາວ ລົງໄປເມືອງກໍໄດ້ ເສັ້ນນີ້ເນາະ ຜ່ານເສັ້ນຕົວນີ້ຈະມີສາມແຍກ ແລະ ເສັ້ນທາງຕົວນີ້ກໍຄືເສັ້ນທາງຈະມຸ່ງໜ້າສູ່ບ້ານລະໂບຍ ໜອງມ້າ ຂຸນເຊໜອງມ້າ ບ້ານທົ່ງ ອອກໃສ່ຊາຍແດນລາວຫວຽດນາມ ຈະໄປເສັ້ນທາງຕົວນີ້. ເສັ້ນທາງຕົວນີ້ເປັນເສັ້ນທາງໂຮຈິມິນ ຫຼືວ່າເສັ້ນທາງບັກໂຮ ໃນສະໄໝສົງຄາມ ເຂົາເຈົ້າຈະລຳລຽງສິນຄ້າເນາະ ຫຼືວ່າລຳລຽງອາວຸດເນາະ ເພື່ອຈະໄປຕີຫວຽດນາມໃຕ້ ກໍຈະຜ່ານເສັ້ນທາງຕົວນີ້. ເຊິ່ງວ່າໝູ່ບ້ານນີ້ ຫຼືວ່າໃນເຂດເມືອງບົວລະພາ ທາງເຂດພາກເໜືອນີ້ ເຄີຍເປັນສະໝໍລະພູມລົບໃນສະໄໝສົງຄາມຫວຽດນາມມາກ່ອນທ່ານຜູ້ຊົມ. ດຽວມື້ນີ້ບ່າວຕຸກຈະພາທ່ານຜູ້ຊົມມາທ່ຽວຊົມເບິ່ງໝູ່ບ້ານ ເບິ່ງວິຖີຊີວິດຂອງເຂົາເຈົ້າ ໃນບັນຍາກາດຍາມແລງໆເນາະ ເບິ່ງວິຖີຊີວິດຂອງຊາວລາວເຜົ່າບຣູໃນໝູ່ບ້ານນີ້ທ່ານຜູ້ຊົມເນາະ. ໄປ ໂອ້ ນີ້ຄືບ້ານເຮືອນຂອງເພິ່ນເນາະ. ໂອ້ ສະບາຍດີ. ໂອ້ ກຳລັງເຮັດຫຍັງເນາະ? ໃບສານຢູ່. ໂອ້ ໃບສານ. ມາແຕ່ໄຮ່ບໍ່? ຕັ້ງໃຈໄປຫາກິນ. ໂອ້ ໄປຫາກິນ ຂໍອະນຸຍາດເບິ່ງນີ້ເດີ. ເອົາ ໂຕເດັກນ້ອຍໆຊ່ວຍກັນເນາະ ລູກເຕົ້າຊ່ວຍກັນຫຼາຍຄົນ. ຜູ້ມາແຕ່ຫາຢູ່ຫາກິນນະຜູ້ຊົມ. ໂດຍ ກຳລັງພາກັນໃບສານຢູ່ໄດ໋ນີ້ເນາະ. ໂອ້ ບໍ່ໃຫ້ເຫັນຂ້ອຍນະ. ຮະ? ບໍ່ເຫັນ ບໍ່ເຫັນ. ບໍ່ໃຫ້ເຫັນ. ນີ້ເນາະ ຢູ່ບ້ານທາງແບ້ງເນາະນີ້ເນາະ. ໂດຍ. ທາງແບ້ງ ມາຈາກໃສ? ແລ້ວຂ້ອຍບໍ່? ໂດຍ. ມາ ຜູ້ນັ້ນມາແຕ່ສະຫວັນ ໝົດສອງຄົນເລີຍ. ມາເກັບຂໍ້ມູນຫຍັງນີ້? ຮະ? ມາເກັບຂໍ້ມູນ ມາຖ່າຍວິຖີຊີວິດ. ໂອ້ ວິຖີຊີວິດ ປານນັ້ນ. ແມ່ນແຫຼະ ມາຖ່າຍວິຖີຊີວິດຄົນລາວໃນຊົນນະບົດ. ໄດ້ ນີ້ ໂອ້ ສານນີ້ພາສາເຂົາເຈົ້າເອີ້ນອີ່ຫຍັງນີ້? ສານ ຈວນ ຈວນ. ອາຈວນ. ຫັນລີ້ນນິດໜຶ່ງເນາະ ອາຈວນ ຫັນບໍ່ເປັນເດ້ຂ້ອຍ ຫັນລີ້ນນີ້. ໂອ້ ຊື່ໃດໆເນາະ ຜູ້ຕິດຕາມນີ້? ຂ້ອຍບໍ່? ໂດຍ. ຊື່ຕຸກ ບ່າວຕຸກເດີ. ບ່າວຕຸກບໍ່? ນີ້ ຢູ່ຫຼັກໃດກໍ? ຢູ່ ຂ້ອຍບໍ່? ຢູ່ເມືອງນອງ. ຢູ່ເມືອງນອງ. ແມ່ນແຫຼະ ມາແຕ່ພຸ້ນໃດ. ບໍ່ແມ່ນລູກຊາຍຂ້ອຍຊັ້ນບໍ່? ອ້າວ ລູກຊາຍເຈົ້າບໍ່? ໂດຍ ລູກຊາຍຂ້ອຍກໍຢູ່ພຸ້ນແຫຼະ. ແມ່ນບໍ່? ນີ້ທ່ານຜູ້ຊົມ ວິຖີຊີວິດຂອງເຂົາເຈົ້າເນາະ ກຳລັງພາກັນໃບສານ ເພື່ອຈະເອົາມາແກງມາອ້ອມໃນບັນຍາກາດຍາມຕອນແລງໆ. ແນວມັນລະ. ອາຫານຄັກສຸດນີ້ເນາະ. ອາຫານທຳມະຊາດໄດ໋ນີ້. ອາຫານທຳມະຊາດ ອາຫານປອດສານພິດເລີຍລະອັນນີ້ເນາະ. ແມ່ນ. ເອົາ ຂອບອົກຂອບໃຈຫຼາຍໆເດີ. ຂອບໃຈເຊັ່ນກັນ. ໂດຍ ໂດຍ ໂດຍ. ໂອ້ ເນາະ ຊາວບ້ານເພິ່ນຍິ້ມແຍ້ມແຈ່ມໃສໄດ໋ ມາເພິ່ນກໍໃຫ້ການຕ້ອນຮັບ ເວົ້ານົວຫົວມ່ວນ. ໂອ້ ມາແຕ່ໃສນີ້ຫາ? ມາແຕ່ວິລະ. ໂອ້ ໄປວິລະເນາະ. ໂດຍ. ນີ້ເພິ່ນມາແຕ່ວິລະທ່ານຜູ້ຊົມ. ໂອ້ ເຮືອນຢູ່ເທິງພຸ້ນເນາະ. ໂອ້ ຄັກອີ່ຫຼີ ບັນຍາກາດແນລົງມາເຫັນໝົດເລີຍເດ້ເນາະ. ວິຖີຊີວິດເຂົາເຈົ້ານີ້ທ່ານຜູ້ຊົມ ສ່ວນຫຼາຍການຈັບຈ່າຍໃຊ້ສອຍ ເຂົາເຈົ້າຈະໄປທາງວິລະຫຼາຍກວ່າ ເພາະວ່າທາງວິລະນີ້ມັນຈະໃກ້ເນາະ ເສັ້ນທາງກໍຊິສະດວກສະບາຍກວ່າລົງເມືອງບົວລະພາ. ເພາະວ່າທາງນີ້ເຂົາເຈົ້າຕິດຫວຽດ ແລ້ວກໍຕິດສົ່ງອອກທາງພີ້ເນາະ ທາງວິລະນຳ. ມື້ນີ້ພາມາເບິ່ງວິຖີຊີວິດຂອງຊາວບ້ານເພິ່ນ ກຳລັງເຈມລີກນູ້. ເຈມລີກ ເຈມລວຍບໍ່? ໂອ້ ອາລີກນີ້ຊິອຸຍລຸນູ້. ມີໂຕໃຫຍ່ໆ ຫຼາຍແຫຼະຊ່ຳນີ້. ມັນບໍ່ຫຼາຍ ສາມໂຕສີ່ໂຕນະມັນຫຼາຍ. ຫຼາຍເລີຍດູ ໂອ້ ເຕັມເລີຍ. ໝູເຂົາບໍ່? ໝູເຮືອນແມ່ນີ້ມີສາມສີ່ໂຕເນາະ. ໂອ້ ໂຕ ໄປໄຮ່ໄປສວນມາແລ້ວບໍ່? ໄປເຮັດໄຮ່ບໍ່ ຖາງໄຮ່ບໍ່ຍາມນີ້? ບໍ່ ບໍ່ທັນຖາງເພິ່ນ. ບໍ່ທັນຖາງ. ຄົນລະລານີ້ແຫຼະ. ອ້າວ ມານີ້ຂຶ້ນເຮືອນໄດ້ເນາະ ເກັ່ງເວີຍ ອ້າຍຈໍນີ້ ເກັ່ງລຶໜູ ອ້າຍຈໍໜູ. ນີ້ ຈຸດນີ້ກໍຈະເປັນຈຸດໜຶ່ງທ່ານຜູ້ຊົມເນາະ ຂຶ້ນມາຈະເຫັນບ້ານເຮືອນເພິ່ນແບບດັ້ງເດີມ ວິຖີຊີວິດແບບດັ້ງເດີມເນາະ ກໍຈະຕັ້ງເຮືອນລຽນຕາມແຄມທາງສາຍທາງນີ້ແຫຼະ. ແລ້ວລົງໄປນັ້ນຈະມີແມ່ນ້ຳເດ້ເນາະ ບາງຫຼັງເຂົາເຈົ້າຈະບຸກເບີກ ບຸກເບີກເສັ້ນທາງເນາະ ຫຼືວ່າບຸກເບີກເນື້ອທີ່ເພື່ອປຸກສ້າງເຮືອນ. ເວລາເຮົາແນມລົງມານີ້ເນາະ ມັນຈະໄດ້ບັນຍາກາດ ຫຼືວ່າອັດຖະລົດຂອງຄວາມເປັນວິຖີຊີວິດໃນບັນຍາກາດຍາມແລງເນາະ. ດຽວປະຕຸກຈະພາທ່ານຜູ້ຊົມຂຶ້ນໄປເບິ່ງນຳກັນເນາະ ວ່າເວລາເຮົາແນມລົງມານີ້ມັນຈະຄັກສ່ຳໃດ. ໂອ້ ນີ້ ຢູ່ທາງເທິງສົມພໍປະຕຸກມາແຕ່ລະເທື່ອ ອາຈານບຸນມີ ເຮົາເຫັນນ້ຳທີ່ເຂົາເຈົ້າຊົມໃຊ້ ນ້ຳຕົວນີ້ເຮົາກໍບໍ່ຮູ້ ໜ້າຈະຕໍ່ມາແຕ່ເທິງພຸ້ນລະ ປູ້ ພູສູງໄກໆພຸ້ນເນາະ. ແລ້ວເຂົາເຈົ້າຈະມາກໍ່ອ່າງຢູ່ນີ້ ອ່າງນ້ຳອັນນີ້ຈະເປັນອ່າງຂອງໂຄງການເນາະ ທີ່ເຂົາເຈົ້າມາກໍ່ອ່າງແລ້ວກະຈາຍເນາະ ກະຈາຍອອກສູ່ຊຸມຊົນໃນຊົນນະບົດ. ນີ້ ເຮົາຂຶ້ນມາຢູ່ຈຸດມຸມສູງ ເຮົາກໍຈະໄດ້ເຫັນບັນຍາກາດ ຫຼືວ່າອັດຖະລົດຂອງວິຖີຊີວິດໃນຊົນນະບົດລາວ ໃນບັນຍາກາດຍາມແລງໆເນາະ. ນີ້ເຮືອນເພິ່ນນີ້ ເຮືອນຫຼັງງາມໆເດ້ນີ້ເນາະ. ຖ້າຢູ່ໃນເມືອງນີ້ຖືວ່າ ໂອ້ ສຸດຍອດເລີຍລະ ເດັ່ນກວ່າໝູ່ເລີຍນີ້ເນາະ. ອັນນີ້ຢູ່ໃນຊົນນະບົດກໍຖືວ່າຍັງເດັ່ນບໍ່ທຳມະດາທ່ານຜູ້ຊົມ. ອັນນີ້ຄືບັນຍາກາດໃນຍາມແລງຂອງໝູ່ບ້ານ ຈະມີໄຟຟ້າເນາະ ຢູ່ໃນໝູ່ບ້ານແລ້ວ ຖືວ່າກາງຄືນນີ້ກໍຖືວ່າບັນຍາກາດດີ ແຈ້ງສະຫວ່າງທົ່ວທຸກສາລະທິດເລີຍລະນີ້ເນາະ. ໄປ ດຽວຈະພາທ່ານຜູ້ຊົມເລາະລົງໄປພຸ້ນລະ ໂຄ້ງລົງໄປເພື່ອຈະເບິ່ງວິຖີຊີວິດຂອງຊາວບ້ານໃນຊົນນະບົດລາວ. ອໍ ຄົນກັບສັດເນາະ ອາໄສຢູ່ລົມລື່ນກົມກືນກັນ ໝາຍຄວາມວ່າເຂົາເຈົ້າບໍ່ຕ້ອງດີ້ນລົນເພື່ອຈະໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຫຼືວ່າຕ້ອງເປັນໜີ້ເປັນສິນ. ໝາຍຄວາມວ່າເຮົາຢູ່ຈັ່ງຊີ້ເນາະ ຕື່ນເຊົ້າມາໄປໄຮ່ໄປສວນ ຕອນແລງມາເກືອເປັດເກືອໝູເກືອໄກ່ເນາະ ຕຳເຂົ້າຕຳນ້ຳ ສ່ຳນີ້ກະກໍ່ໃຫ້ເກີດຄວາມສຸກໄດ້ເນາະ. ອັນນີ້ແມ່ນວິຖີຊີວິດຂອງເຂົາເຈົ້າແທ້ໆ ເຮັດຈັ່ງໃດໃຫ້ມີຄວາມສຸກເນາະ. ເຂົາເຈົ້າກະຈະຢູ່ຈັ່ງຊີ້ແຫຼະ ຢູ່ກັບອາຊີບ ຢູ່ກັບວິຖີຊີວິດຂອງເຂົາເຈົ້າແທ້ໆ. ນີ້ ຫຼັງຈາກຕຳເຂົ້າເນາະ ໝູເປັດໄກ່ກໍຈະມາຫາເຄ້ຍຫາກິນ ເຂົ້າແກບເຂົ້າກາກທີ່ເຂົາເຈົ້າຝັດເນາະ. ອັນນີ້ຂຸມອັນນີ້ບໍ່ຕ້ອງແປກໃຈ ອັນນີ້ເຄີຍເປັນສະໝໍລະພູມລົບ ກໍຄືຈະແມ່ນຂຸມລູກໂບມໃນສະໄໝສົງຄາມນັ້ນເນາະ. ເຮົາເບິ່ງຈາກບ້ານເຮືອນ ຫຼືວ່າເຮືອນຊານຂອງຊາວບ້ານເພິ່ນໃນເຂດນີ້ ກໍບາງຫຼັງເຂົາເຈົ້າກໍຍັງນຳໃຊ້ແບບປະຍຸກສະໄໝສົງຄາມຢູ່ເນາະ. ອ້າວ ສະບາຍດີພໍ່ເຖົ້າ. ອ້າວ ສະບາຍດີ. ໂອ້ ສະບາຍດີພໍ່ ສະບາຍດີ ສະບາຍດີ ສະບາຍດີ. ບັນຍາກາດຍາມແລງໆເນາະນີ້ເນາະ ຄັກເນາະບ້ານນີ້ເນາະ. ເຈົ້າ ເຈົ້າ ເຈົ້າ. ບັນຍາກາດດີ ເຈົ້າ ຕິດແຄມທາງອີກ ເກືອເປັດເກືອໄກ່. ໂອ້ ມື້ແລງຢ່າງແນວນັ້ນແລ້ວແຫຼະ ແນວນັ້ນແລ້ວເນາະ. ອາຊີບແມ່ນບໍ່? ອາຊີບເຮົາ ອາຊີບເລີຍເນາະ ບໍ່ກຸ້ມກິນ. ນີ້ທ່ານຜູ້ຊົມ ລ້ຽງເປັດລ້ຽງໄກ່ນີ້ລ້ຽງຂາຍບໍ່? ງົວກັນໄກ່ເທົ່ານັ້ນນະ. ຄັນວ່າບາງບ່ອນກໍຂາຍ. ບາງບ່ອນກໍລ້ຽງໄວ້ ຮັບແຂກຮັບຄົນ. ມີວຽກມີງານບໍ່? ມີວຽກມີງານ ໂອ້ ມີນ້ອງອ້າຍນ້ອງຂໍກໍໃຫ້ ໃຫ້ເນາະ. ຕອນເຂົາຢາກມີວຽກໃຫ້ເຂົາກ່ອນ ຕອນເຮົາຢາກໄດ້ໄປຂໍນຳເຂົາອີກ. ໂອ້ ເວລາເຂົາກະທ່ອງ ເວລາເຂົາຈຳຮີດຈຳຄອງຫັ້ນນະເນາະ. ແຕ່ສ່ວນຫຼາຍແລ້ວແມ່ນສັດໃຫຍ່ເລີຍເນາະ. ສັດໃຫຍ່ແລ້ວແມ່ນໄດ້ລ້ຽງຂາຍ. ເຈົ້າ ເຈົ້າ. ລ້ຽງນີ້ເຮົາປ່ອຍຕາມທຳມະຊາດເລີຍບໍ່? ປ່ອຍແນວນີ້ແຫຼະ ບໍ່ໄດ້ເຮັດ ຖ້າມັນມື້ແລງເລີຍ ມັນເຂົ້າຄອກຢູ່. ສະບາຍເນາະ. ປ່ອຍ ປ່ອຍຕາມທຳມະຊາດເລີຍພຸ້ນເນາະ. ທັງເປັດທັງໄກ່ທັງງົວທັງຄວາຍ ປ່ອຍຕາມທຳມະຊາດ ຕອນແລງມັນເຂົ້າແລ້ງເນາະ. ຄືງົວເຂົ້າແລ້ງແລ້ວກະເຮົາກະຂັງ ຕື່ນເຊົ້າມາປ່ອຍ. ຕື່ນເຊົ້າປ່ອຍ. ນີ້ເນາະ ເຮັດຄອກໄວ້ແລ້ວເນາະນີ້ເນາະ. ຍາມນີ້ຈະປ່ອຍເລີຍເດ້ ມັນ ປ່ອຍເລີຍບໍ່? ບໍ່ເມືອງົວຍາມນີ້ ສະບາຍຊະເນາະ ຮູ້ເນາະງົວນີ້ເນາະ. ຂອບໃຈເດີອ້າຍເດີ. ຈ້າ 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 ຈ້າ. ໄປ. ໂອ້ ບ້ານເພິ່ນນີ້ຄັກໆໆໆ ທ່ານຜູ້ຊົມເອີຍ. ໂອ້ ເຄື່ອງນຸ່ງຂອງຖືກໍຈະຕາກລຽນຕາມຕົ້ນໄມ້ຕົ້ນໃບຫຍ້ານີ້ແຫຼະ. ບ້ານນີ້ ເຮົາເບິ່ງອີກຢ່າງໜຶ່ງ ເປັນບ້ານທີ່ມີຄວາມດຸໝັ່ນເນາະ. ເບິ່ງເຂົາເຈົ້ານີ້ຈະມັກປູກຕົ້ນໄມ້ເນາະ ນີ້ ຕົ້ນມີ ຕົ້ນມ່ວງ ຕົ້ນມີຫຍັງນີ້ ສາມາດກິນໝາກໄດ້ ເອົາໄປແກງກິນກໍໄດ້ ໝາກມີເນາະ. ນີ້ ອັນນີ້ກໍກຳລັງປູກໄມ້ດູ່ລາຍເນາະ ໃສ່ຂຸມລະເບີດ ຂຸມລູກໂບ່ມສະໄໝສົງຄາມ. ໂຕນີ້ກໍເຮັດຮົ້ວເຮັດສວນ ເພື່ອນີ້ແຫຼະ ປູກຜັກໝີ່ຊີຊໍໄວ້ໃສ່ຈຸໃສ່ແຈ່ວເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ລົງມາທາງນີ້ຈະເປັນສາຍຫ້ວຍເດ້ນີ້ເນາະ ເປັນສາຍຫ້ວຍທ່ານຜູ້ຊົມ. ໂອ້ ເປັນສາຍຫ້ວຍນ້ຳຈະຫຼານີ້ເນາະ ຜ່ານຕົວນີ້ອີກ. ນີ້ ອັນນີ້ຄືເຂົາເຈົ້າຣີໄຊເຄິນອາວຸດໃນສະໄໝສົງຄາມຫວຽດນາມ ໃຫ້ມັນເປັນເຄື່ອງມືໃນການປູກຜັກໝີ່ຊີຊໍ ຣີໄຊເຄິນງາມຄັກອີ່ຫຼີທ່ານຜູ້ຊົມເນາະ. ເຂົາເຈົ້າໃຊ້ໃຫ້ມັນເກີດປະໂຫຍດເນາະ ໃນໄດ້ຮັບຜົນກະທົບຈາກໄພສົງຄາມ ຄືເສົາລູກລະເບີດລູກເຫຼືອງນະ ເຂົາເຈົ້າເອົາໄປເຮັດຄັນໄດ. ແຕ່ອັນນີ້ເຂົາເຈົ້າເອົາມາເຮັດ ບາງຄົນເຂົາເຈົ້າເອົາມາເຮັດເສົາເລົ້າ ບາງຄົນເອົາມາເຮັດໜານປູກຜັກ ຄືຈັ່ງຊີ້ເນາະ. ແລ້ວກໍເຮັດເອົາໄມ້ນີ້ຂັ້ນບໍ່ໃຫ້ໄກ່ເຂົ້າຕອດເຂົ້າເຂ່ຍເນາະ. ເຂົາເຈົ້າຣີໄຊເຄິນ ບາງເຮືອນຊານເຂົາເຈົ້າກໍບໍ່ໄດ້ປຸກຕາມດິນພຽງເດ້ ປຸກຕາມສັນໂນນນີ້ແຫຼະ ທົ່ວໝູ່ບ້ານນີ້ເນາະ. ອີງຕາມທ່ານຜູ້ຊົມເອີຍ ຟາກນັ້ນກໍຈະມີເຮືອນຂອງຊາວບ້ານນີ້ພຸ້ນ ມີເຮືອນເພິ່ນກຳລັງເກືອໝູເນາະ ເກືອໝູ ເກືອເປັດ ເກືອໄກ່ ຕາມສາຍຫ້ວຍສາຍຮ່ອງນີ້ແຫຼະ ກໍຈະສາມາດປູກຜັກໄດ້ເນາະ. ມັນກໍຄັກສຸດຍອດແລ້ວເນາະ. ຟາກນັ້ນກໍເຮືອນຄົນເຄິ່ງກາງຫ້ວຍເນາະ ທາງນີ້ກໍເຮືອນ ຖືວ່າມະນຸດເຮົາສາມາດພົວພັນຕິດພັນກັບທຳມະຊາດເນາະ ຢູ່ແບບ ຮົ່ມລື່ນກົມກືນຕາມສາຍແມ່ນ້ຳນີ້ທ່ານຜູ້ຊົມນີ້ ລົງໄປນີ້ສາມາດອາບນ້ຳໄດ້ເນາະ ຊົມໃຊ້ນ້ຳໄດ້ເນາະ ຕັ້ງເຮືອນຕິດກັບນີ້ເລີຍ. ແຕ່ເວລານ້ຳຂຶ້ນນີ້ ບ່າວຕຸກຄິດວ່າໜ້າຈະບໍ່ຖ້ວມດອກ ຖ້າຖ້ວມເຂົາເຈົ້າຈະບໍ່ປຸກຢູ່ຕ່ຳປານນີ້ເນາະ. ໂອ້ຍ ມີຕົ້ນມ່ວງອີກພຸ້ນ ຕົ້ນມ່ວງຕົ້ນມີ້. ຂຶ້ນມາຈຸດນີ້ເຮົາຈະເຫັນບ່ອນຊົມໃຊ້ນ້ຳທ່ານຜູ້ຊົມ. ອັນນີ້ຄືນ້ຳລິນທີ່ຕໍ່ມາແຕ່ພູ ບ່ອນທີ່ເຫັນເປັນອ່າງໃຫຍ່ໆຫັ້ນເນາະ ເຮັດໃຫ້ຊາວບ້ານນີ້ກໍສະດວກສະບາຍ. ນີ້ ເຂົາເຈົ້າເຮັດທໍ່ໃຜທໍ່ມັນ ກໍຄືເຂົາເຈົ້າຈະຊື້ທໍ່ມາ ແລ້ວກໍຈະມາສຸບໃສ່ຫົວນີ້ ຖ້າໃຜຢາກໄດ້ນ້ຳກໍສຸບໃສ່ນີ້ ແລ້ວກໍມັນຈະເຂົ້າເຮືອນຫຼັງຜູ້ກ່ຽວເລີຍເນາະ ເຮັດແບບອັດຕະໂນມັດ. ແຕ່ວ່າອາດຈະເຫັນຫຼາຍສິ່ງຫຼາຍຢ່າງທີ່ແປກຫູແປກຕາເນາະ ຄືປະເພດສັດລ້ຽງຂອງເຂົາເຈົ້າ ເຂົາເຈົ້າກໍຈະປ່ອຍຕາມນີ້ ເວລາມັນຫິວນ້ຳ ມັນກໍຈະມາກິນຕາມນີ້ແຫຼະ. ຄົນກັບສັດຢູ່ນຳກັນເລີຍເນາະ ຢູ່ນຳກັນເລີຍ. ໂອ້ ຄັກອີ່ຫຼີ ຄືບັນຍາກາດແບບພາບບັນຍາຍ ພາບວາດໃນອະດີດເລີຍ. ຟາກນີ້ເຮືອນ ຟາກນັ້ນເຮືອນ ເຄິ່ງກາງຫ້ວຍ ແລະ ຄົນລົງໄປອາບນ້ຳເນາະ ໃນບັນຍາກາດຍາມແລງໆ. ທ່ານຜູ້ຊົມ ວິຖີຊີວິດຂອງເຂົາເຈົ້ານີ້ ຖືວ່າບໍລິສຸດອີ່ຫຼີເນາະ. ຕ້ອນບໍ່? ໄດ້ບໍ່? ໂອ້ ໄດ້ຫຼາຍຢູ່ ບໍ່ໄດ້? ບໍ່ໄດ້. ອັນນີ້ໄດ້ໃສ່ແມ່ນຫຍັງອັນນີ້? ກາໄຟ ຢາສູບຊື່ໆ. ໂອ້ ເອີ ມາແຕ່ຊິໄດ້ ມາແຕ່ ໄຮ່ ມາແຕ່ສວນຢາ ມາແຕ່ສວນຢາ. ລະຊ້ອນປູຊ້ອນປາມາເລີຍ. ອອງໄປຊັ້ງນີ້ ເຕະໄປຊັ້ງອັນນີ້? ອອງກະຍັງ. ໂອ້ ກະຍັງປານັ້ນແຫຼະ. ໂອ້ ໂອ້ ເບິ່ງໄດ້ບໍ່? ບໍ່ໄດ້ລະ ເບິ່ງເດີ ເບິ່ງລະ ຄົນໄປຈູດກໍຈະເລຍອາລຸມຢູ່. ໂອ້ ມີແຕ່ຜັກອັນນີ້ເນາະ ມີແຕ່ຜັກ ມີແຕ່ຜັກ ຕຽວແຕ່ບອຍ. ນະ ຂອບໃຈຫຼາຍໆ. ນີ້ຄືວິຖີຊີວິດເຂົາເຈົ້າທ່ານຜູ້ຊົມ ມາແຕ່ໄຮ່ແຕ່ສວນ. ອໍ ໂຕທ່ານຜູ້ຊົມ ທີ່ບ່າວຕຸກພາມາເບິ່ງອີກມຸມໜຶ່ງເນາະ. ອັນນີ້ຄືຜັກເດ້ນີ້ເນາະ ຜັກນີ້ແມ່ນເຂົາເຈົ້າຊື້ມາແຕ່ໃນເມືອງ ເອົາໃນມັນມາຫວ່ານ ແລ້ວເຂົາເຈົ້າເອົາໃສ່ຝຸ່ນ ໃສ່ຝຸ່ນຄອກອີ່ຫຍັງມາໃສ່ນີ້ກໍງາມເນາະ. ເບິ່ງຜັກບົວຜັກຫອມເຂົາເຈົ້ານີ້ ຊ່ຳຊິກິນທ່ານຜູ້ຊົມ. ຖ້າວ່າຄືຢູ່ໃນເມືອງບ່ອນມັນພັດທະນາແດ່ນີ້ ເຮົາປູກເປັນສິນຄ້ານີ້ສາມາດສົ່ງຂາຍຕະຫຼາດໄດ້ເລີຍ. ແຕ່ວ່າອັນນີ້ໃນເຂດຊົນນະບົດ ເຂົາເຈົ້າປູກພໍແຕ່ໄດ້ຢູ່ໄດ້ກິນເນາະ ອີງຕາມວິຖີຊີວິດພື້ນບ້ານຂອງເຂົາເຈົ້າ. ຖ້າປູກຫຼາຍມັນກໍບໍ່ມີຄົນຊື້ ກໍເລີຍປ່ອຍໃຫ້ມັນແກ່ໄປຊື່ໆເນາະ. ກຳລັງຊິຈະໂດຍບໍ່? ກຳລັງເຮັດກິນເນາະ. ຈະວ່າບໍ່ທາງນີ້? ເອີ ທາງນີ້ກຳລັງຈະວ່າເນາະ. ນີ້ການລະເລ່ນຂອງເດັກນ້ອຍໃນຊົນນະບົດ. ເອີ ຈະວ່າເນາະ. ນີ້ກຳລັງຫຼິ້ນໝາກກະບ້າ ເປັນວິຖີຊີວິດຂອງເດັກນ້ອຍໃນຊົນນະບົດທ່ານຜູ້ຊົມ. ອ້າວ ເຮັດເລີຍ ຕະເລີຍ ຕະເລັງໆເດີ. ນີ້ວິຖີຊີວິດຂອງເຂົາເຈົ້າທ່ານຜູ້ຊົມ ເປັນພາບຄວາມຊົງຈຳໃນອະດີດທີ່ໜ້າຈົດຈຳໃນສະໄໝຕອນຍັງນ້ອຍເນາະ. ໃນບັນຍາກາດຍາມແລງກໍພາກັນມາຫຼິ້ນ ການລະຫຼິ້ນແບບເດັກໆເນາະ ຫຼາຍຄົນກໍອາດຈະເຄີຍພົບເຄີຍເຫັນເຄີຍເຈີໃນບັນຍາກາດຄືຈັ່ງຊີ້. ນີ້ ອັນນີ້ຄືເອີ້ນວ່າບັນຍາກາດຍາມເດັກນ້ອຍເນາະ ຫຼາຍຄົນເຫັນແລ້ວກໍຄືຫວນຄືນຄິດຮອດອະດີດ ທ່ານຜູ້ຊົມ. ບ້ານສວນພໍ່ເຖົ້າ ສະບາຍດີ. ໂອ້ ໂອ້ ນັ່ງເບິ່ງເດັກນ້ອຍຫຼິ້ນບໍ່? ເບິ່ງລູກຫຼານຫຼິ້ນ ເບິ່ງລູກຫຼານຫຼິ້ນເນາະ. ເພິ່ນນັ່ງເບິ່ງລູກຫຼານກຳລັງຫຼິ້ນແບບຍ້ອນຍຸກສະໄໝແຕ່ກ່ອນ ທ່ານຜູ້ຊົມ. ອັນນີ້ລົງໄປນີ້ຈະເປັນຮ້ານຂາຍເຄື່ອງເດີ ໃຜມາສາມາດມາແວ່ໄດ້. ຕົວນີ້ຈະເປັນຮ້ານຂາຍນ້ຳມັນແບບບູຮານ ບູຮານແບບເຮົາໃຊ້ເຄື່ອງປັ່ນເອົາຢູ່ເທິງນີ້ເນາະ. ລົງໄປນີ້ຈະເປັນຮ້ານຂາຍເຄື່ອງ ຢູ່ນີ້ຈະເປັນສາມແຍກເດ້ ຢູ່ນີ້ຈະເປັນສາມແຍກນ້ຳທາງແບ່ງເນາະ ບ້ານທາງແບ່ງ. ອັນນີ້ເຂົ້າໄປໃນໝູ່ບ້ານນີ້ ຈະມີໝູ່ບ້ານຂອງເພິ່ນນີ້ ບ່າວຕຸກເຄີຍມາຖ່າຍຄລິບເນາະ. ແຕ່ຈຸດນີ້ຈະເປັນຈຸດນ້ຳ ສາຍນ້ຳຈະຫຼາຕົວນີ້ນະ ຂ້າມເລີຍ. ນ້ຳຫຍັງຜູ້ສາວນີ້? ນ້ຳຈະຫຼາບໍ່? ຮະ? ນ້ຳຫຍັງອັນນີ້? ຮະ? ນ້ຳຫຍັງ? ລຳໂພງ. ຮະ? ນ້ຳລຳໂພງ. ນ້ຳລຳໂພງ. ໂອ້ ຫ້ວຍລຳໂພງເນາະນີ້ເນາະ. ນີ້ອອກກຳລັງກາຍຂຶ້ນເອົາຫຍັງນະ? ໝາກມ່ວງບໍ່? ນີ້ ອັນນີ້ຄືສາຍຫ້ວຍລຳໂພງ ເຮົາຄິດວ່າສາຍນ້ຳຈະຫຼາ ບໍ່ແມ່ນເນາະ. ຕົວນີ້ຄືສາຍຫ້ວຍລຳໂພງເນາະ ຈະມີຂົວຂ້າມ. ເຮົາຄິດເບິ່ງວ່າບັນຍາກາດຍາມນີ້ເນາະ ເຫັນຊາວບ້ານພາກັນມາຊົມໃຊ້ນ້ຳ ອາບນ້ຳຢູ່ນີ້ເນາະ. ສະບາຍດີ. ນີ້ຍາມແລ້ງເຂົາເຈົ້າຈະໃຫ້ລົງພີ້ເນາະ. ຍາມແລ້ງເອົາລົດຈັກລົງໄດ້ ລົດໃຫຍ່ລົງພີ້. ຖ້າວ່າຍາມໜ້າຝົນເນາະ ນ້ຳມັນຂຶ້ນເດ້ ລົດຈັກລົງບໍ່ໄດ້ ເຂົາເຈົ້າຈຶ່ງຈະໃຫ້ໄຕ່ຂົວ ອາດຈະໄດ້ເສຍເງິນປະມານຜູ້ໜຶ່ງ ຄັນໜຶ່ງ 10,000 ເນາະ 10,000 ກີບ ຫຼືປະມານ 10 ປາຍກວ່າບາດ ບໍ່ຮອດ 20 ທ່ານຜູ້ຊົມເນາະ. ນີ້ກໍຈະໄຫຼລົງໄປຕາມນີ້ ເຂົາເອີ້ນວ່າຫ້ວຍລຳໂພງເນາະ. ກໍຈະມີເຮືອນຢູ່ທັງສອງຟາກ ຟາກນັ້ນແດ່ ຟາກນີ້ແດ່ ອີງຕາມເນາະ ໃນໝູ່ບ້ານນີ້. ອັນນີ້ຄືສາຍຫ້ວຍ ວິຖີຊີວິດຍາມແລງໆເນາະ ເຂົາເຈົ້າພາກັນມາໃຊ້ຊີວິດຕາມພື້ນບ້ານ ຫຼັງຈາກທີ່ວ່າກັບມາຈາກໄຮ່ຈາກສວນເນາະ. ອັນນີ້ຄືບ່ອນອາບນ້ຳເນາະ ບ່ອນຊົມໃຊ້ນ້ຳ. ມີຈັກຈຸດນີ້ໃນໝູ່ບ້ານນີ້ ຫຼາຍຈຸດບໍ່? ຫຼາຍຈຸດ. ຢູ່ລຸ່ມພຸ້ນອີກເນາະ ມີສາມສີ່ຈຸດເນາະ. ນີ້ທ່ານຜູ້ຊົມ ອັນນີ້ຄືຈຸດທີ່ຊາວບ້ານເພິ່ນມາຊົມໃຊ້ນ້ຳເນາະ ໂດຍຜ່ານໄຫຼຫ້ວຍ ຫ້ວຍລຳໂພງ ລຳເພິງບໍ່? ລຳໂພງເນາະ. ອັນນີ້ຄືຫ້ວຍລຳໂພງທ່ານຜູ້ຊົມ ນີ້ຈະໄຫຼຜ່ານຕົວນີ້ເນາະ. ເວລາເຂົາເຈົ້າມາອາບນ້ຳຢູ່ນີ້ກໍຊັກເຄື່ອງ ແລ້ວກໍໄປຕາກລ້ຽນຕາມນັ້ນເລີຍເນາະ ແບບວິຖີຊີວິດພື້ນບ້ານເລີຍທ່ານຜູ້ຊົມເນາະ. ອັນນີ້ເຮົາບໍ່ໄດ້ມີເຈດຕະນາຈະມາສ້າງຄວາມເສື່ອມເສຍແຕ່ຢ່າງໃດ ແຕ່ວ່າເຮົາຢາກມາສ້າງເບິ່ງວິຖີຊີວິດຂອງຊາວບ້ານໃນຊົນນະບົດ ຫຼືວ່າຫວນຄືນອະດີດຂອງຊາວບ້ານເພິ່ນເນາະ. ໄປທາງນີ້ກໍຈະເປັນໝູ່ບ້ານຂອງເພິ່ນຄືກັນເນາະ. ເຂົ້າໄປນີ້ໝູ່ບ້ານເພິ່ນຈະກວ້າງຍາວເນາະ. ເຂດນີ້ຈະເປັນບ້ານທາງແບ່ງໝົດເລີຍເນາະ. ນີ້ເຮົາສັງເກດຈາກຕົ້ນພ້າວ ແລ້ວກະຕົ້ນມ່ວງຕົ້ນມີ ຫຼືວ່າເຄື່ອງປູກຂອງຝັງຂອງເພິ່ນເນາະ. ເຊິ່ງວ່າໝູ່ບ້ານນີ້ຄາດວ່າໜ້າຈະຕັ້ງມາໄດ້ຫຼາຍຍຸກຫຼາຍສະໄໝ ຫຼືວ່າຫຼາຍປີ ຫຼືວ່າກ່ອນສົງຄາມ ຫຼືວ່າກ່ອນປົດປ່ອຍພຸ້ນນະທ່ານຜູ້ຊົມນະ. ມາຕັກນ້ຳບໍ່? ຕັກເດີ ໄປເຢັດເດີ ແມ່ນ? ຮະ? ເດີ. ໂອ້ ບໍ່ແມ່ນໄປເຢັດເດີເນາະ ນີ້ເນາະ. ບໍ່ແມ່ນ ກອງ ມາກອງທາງນັ້ນເນາະ ໄປເຢັດເດີເນາະ. ຕົວນີ້ເອີດເດີ ອອດເດີ ອອດເດີ. ເວົ້າບໍ່ຄ່ອຍເປັນປານໃດ. ບໍ່ແມ່ນວ່າລາວເທິງເນາະ. ລາວເທິງຄືກັນ. ໂອ້ ຜູ້ຊາຍກໍຕັກໄດ້ເນາະ ຜູ້ຊາຍກໍຕັກໄດ້. ໂອ້ ນີ້ທ່ານຜູ້ຊົມ ບໍ່ແມ່ນແຕ່ຜູ້ຍິງໄດ້ຕັກນ້ຳເດ້ ຜູ້ຊາຍກໍຕ້ອງໄດ້ຕັກຄືກັນເນາະ. ໂອ້ ຄຳຮູ້ແທ້ໆເນາະ.